ດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເດີ. ທັກທາຍຍາມເຊົ້າໆເດີພີ່ນ້ອງ ກັບນ້ອງຟ້າໃສ. ສາວແທນກັບນ້ອງຟ້າໃສ ມື້ນີ້ແຂ່ງຝົນ ເບິ່ງເດ້ພີ່ນ້ອງ ສະພາບເບິ່ງ ປຽກເບິດ. ເຫັນຕອນແຂ່ງເບິ່ງ ໂອ້ ພີ່ນ້ອງເບິ່ງແດ່ ຫົວປຽກເບິດ. ຂາຍຂອງພີ່ນ້ອງເອີຍ ເບິ່ງແດ່ ກາງກັນຈອກໃຫຍ່ເດ້ພີ່ນ້ອງ. ອັນບໍ່ແມ່ນວ່າຢ້ານປຽກຫຼືອີ່ຫຍັງໃດ ຢ້ານໂທລະສັບປຽກ. ຄົນນະກະຢ່າມັນ. ສາວແທນຊິພາພີ່ນ້ອງລົງຢາມລີຢາມຕ້ອນຈ້າ ພີ່ນ້ອງເອີຍ. ມື້ນີ້ນະ ມື້ຄືນກໍຝົນຕົກເບິດຄືນສອດແຈ້ງ. ຕອນນີ້ກໍເປັນເວລາຢູ່ 8 ໂມງພີ່ນ້ອງ ແຕ່ວ່າຝົນກໍຍັງແຮງຄືເກົ່າ. ຝົນຕົກເບິດຄືນ ໜາວ ໜາວຈັງເລີຍອະ. ອັນຜູ້ເຊັດອັນໂທລະສັບໃສ່ເສື້ອຂ້ອຍນີ້ກັນເນາະ. ຂ້ອຍຊິໄປແລ້ວບັດນີ້ນະ. ປຶບ ໂອ້ ກາງກັນຈອກໃຫຍ່ພີ່ນ້ອງ. ໄປ ເອົາລົງໄປເບິ່ງ ເຈົ້າລົງກ່ອນ. ໄປ ຮ່ວມກັນບໍ່ໄດ້. ໄປພີ່ນ້ອງ ຮອດແລ້ວຈ້ະ. ພຸ້ນ ພະລະທາງນະ. ດຽວໄປຢາມລີກັນເລີຍເດີພີ່ນ້ອງ ວ່າເຮົາຊິໝານບໍ່ ໄປລຸ້ນນຳກັນເດີຈ້າ ຊິໝານຫຼືບໍ່ໝານເດີພີ່ນ້ອງເດີ. ໂອ້ຍ ຊິພະລະເດ້ນີ້ ຄືມື່ນແທ້ວະ ເປັນຈັ່ງໃດນະວະ? ໂອ້ຍ ໜາວ ໜາວ. ປ້າ ສະພາບຂາເຮັດອອກລອກນີ້. ປະ ຕ່າງຄົນຕ່າງຂາ. ໃຜຊິລົງ ຂ້ອຍບໍ່? ຮະ ເຈົ້າບໍ່ຊິລົງ? ໄປພີ່ນ້ອງ ນ້ອງຟ້າຊິລົງ ເພາະວ່ານ້ອງຟ້າປຽກກວ່າສາວແທນ ເພິ່ນຂັບລົດຫັ້ນເດ. ຕາຍ ໂອ້ຍ ຂໍອະໄພໃນສຽງຫົວ ພະລາດພີ່ນ້ອງເອີຍ. ໂອ້ຍ ສັ່ນຍັງໜາວມັນຢູ່ຕິ. ຍັງຜູ້ນ້ອງຫອຍ ຄັນຖືກະຈັກວ່າເນົ່າບໍ່ ຈັກປາເຮົານະ. ມັນໆເດີ ມັນໆເດີ. ໂອ້ ມີຂີ້ເຫຍື້ອຢູ່ ຄັນມີຂີ້ເຫຍື້ອສະແດງວ່າມີປາ. ມາສອງຄົນຄືເກົ່າພີ່ນ້ອງເອີຍ ຂີ້ເຫຍື້ອຫຼາຍໆ. ເຫັນອະໄລແວບໆ ຂາວໆ. ເປັນຈັ່ງໃດໜູ? ຄືຢູ່ບໍ່? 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 ເອີ ຊອກຫັ້ນແຫຼະ. ຄືບໍ່ດຶງມາໃກ້ພີ້? ດຶງມາພີ້. ນະ ພີ່ນ້ອງມາລຸ້ນນຳກັນ. ເຮີ້ຍ ມີຢູ່ພະ ພະ ມາພີ້ ປ່ຽນກັນ. ໄປ ລຸ້ນ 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 ພີ່ນ້ອງ ລຸ້ນ ລຸ້ນ ລຸ້ນ. ຖືຂອງມາ. ໂອ້ ເຫັນແລ້ວ ບີປານະ ມີແຕ່ໂຕນ້ອຍໆ. ຫັ້ນເດ ພໍເຫັນແລ້ວປາເຂັງ. ຄືບໍ່ໝານປາຄໍໃຫຍ່ຄືມື້ນັ້ນວະ? ຝົນຕົກແຮງເນາະ. ຕົກເບິດຄືນພີ່ນ້ອງເອີຍ ແຕ່ວ່າຝົນບໍ່ໄດ້ແຮງ. ຕົກພໍດີແບບໄປໃສມາໃສຍາກເລີຍ ພໍດີປຽກ. ຕົກພໍດີໜາວ. ວ່າຊິ ເຫັດກໍອອກພີ່ນ້ອງເອີຍ ວ່າຊິໄປຫາເຫັດກໍບໍ່ໄດ້ໄປ ຝົນຕົກ. ດີໆ ມີຢູ່ພີ່ນ້ອງ. ເອົາແມ່ໆ ປືນໄປບໍ່ໄດ້ຂັນປານະ. ເອົາຂອງຢູ່ພີ້ ມາເອົາຂອງກ່ອນ. ມີຂອງນະ. ກະປູໄປເບິດແລ້ວພີ່ນ້ອງເອີຍ. ໄປ ສາວແທນຊິໄປເກັບກ່ອນບາດນີ້. ເກັບບາດນີ້ທຸກຄົນ. ເອົາເດີ ປາຄໍນ້ອຍ. ປາຄໍນ້ອຍພີ່ນ້ອງ. ກະປູເຮົາໄປເລີຍ ຢູ່ລຸ່ມ. ເອົາຢູ່ຫອຍນະ ຫອຍນອງ. ໂອ້ຍ ຢູ່ໜອງກະຫຼາຍພຸ້ນ. ປາອີ່ປູນາພີ່ນ້ອງ ງາມໃຫຍ່ໆ. ໂອ້ຍ ຊິບໍ່ໄດ້ເຮັດເມນູປົ່ນກະປູພີ່ນ້ອງ. ສົງໄສຢູ່ ປົ່ນໃສ່ຂ່າ ອະລ່ອຍ. ໂອ້ຍ ປາກະຈັກແມ່ນອຶດ. ປາເຂັງພີ່ນ້ອງ ປາເຂັງນ້ອຍກັບປາຄໍນ້ອຍ. າຫຍັງ ໄງ ອຸ້ຍ ປາອີ່ຫຍັງເກາະ ເກັບໂລດ. ປາຫຍັງມີ? ຖິ້ມກໍຮອດບໍ່ລົງຊ້ຳ ຂາດເປັນຢືນ. ຊ່ຳນີ້ນະ ບໍ່ໄດ້ກິນກັບຂອງແທ້ ມີແຕ່ລຸ້ນດຽວກັນເບິດ ປາຄໍ່ຫັ້ນນະ ມີແຕ່ລຸ້ນດຽວກັນ. ໂອ້ຍ ພໍດີອູ້ເນາະປ້າ. ພໍດີອູ້ປາກໍໄດ້. ເຄຍລົງເດ້ແພນດ້າ. ລຸ້ນດຽວກັນເບິດເລີຍພີ່ນ້ອງ ປາບໍ່ຄ່ອຍຫຼາຍໂຕເລີຍ. ພໍດີໜ້ອຍນີ້ແຫຼະ. ແພນດ້າ ເຄຍລົງແດ່. ໄດ້ບັກຫຼາຍໂຕ ເອົາໄປແລ້ວ ໄປແລ້ວ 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 ຖ່າຍເກັບປາ ໄຫຼຄຸບ ລູກປານ້ອຍ. ເອົ້າ. ໝົດແລ້ວຈ້າ. ດຽວຊິເອົານີ້ລົງກ່ອນພີ່ນ້ອງເອີຍ ບໍ່ມີແລ້ວ. ອັນນັ້ນເດີ ອັນຫັ້ນເດ ເຊືອກນະ ຢູ່ໃນໝ່ອງລີນະ ຫຼາຍໂຕຢູ່ເດ້. ຫັ້ນເດ ເຊືອກນະ ເຫັນບໍ່ນະ? ເອີ ຍ່າງຢູ່ ຍ່າງຢູ່ຊອກ. ກໍໜ້າຈະອອກໜ້າຢູ່ ອອກມາເປີດອີກກະປູໜ້າຢູ່ໜ້າ. ຈະໄດ້ໂທຖາມເຂົາ. ບັນຍາກາດດີໆ ທຸກຄົນ ມັກຢູ່ຝົນຕົກນີ້. ເອົ້າ ຍັງຢູ່. ເອີ ບໍ່ເກັບເບິດແຫຼະ ຍັງຢູ່. ສະແດງວ່າມັນບືນໄປແຖວນີ້ເນາະ. ໂອ້ ແພນດ້າຍັງຢອກກັບກຸ້ງຢູ່ ກຸ້ງ. ໂອ້ ລົງມາ ເພິ່ນກໍລົງມານຳໝູ່. ຢູ່ແລ້ວ ບໍ່ໄດ້ມັດຫຼາຍຮອບປານນັ້ນນະ. ມາພີ່ນ້ອງ ເພິ່ນກະ ເຮົາຊິຂຶ້ນເມືອກ່ຽວຫຍ້າພີ່ນ້ອງເອີຍ ຝົນກະຕົກ ຂຶ້ນເມືອກ່ຽວຫຍ້າ ເຮົາຊິເກືອໄກ່ເນາະ ໄດ້ຊະ ເປັນເກືອໄກ່ເລີຍປະ. ຝົນຕົກຕອນນີ້ເກືອ ເກືອຢູ່ຄອກ ປາເຮົາກໍໄດ້ ເດ້ ນະ ຫຍັບມາໃຫ້ກ້ອງເບິ່ງ ຍ່າງບໍ່ໄດ້ ຂາກະຈ້ອງ. ເດ້ ໄດ້ຫຼາຍໂຕຢູ່ ມັນຫາກໂຕນ້ອຍພີ່ນ້ອງເອີຍ ເຫັນຢູ່ບໍ່? ພີ່ນ້ອງ ບັດນີ້ເມືອ ຊິຂຶ້ນເມືອອັນນັ້ນກ່ອນ ມາກ່ຽວຫຍ້າໃຫ້ງົວພີ່ນ້ອງເອີຍ ປຽກເບິດ ໄດ້ຢູ່ປາກະໄດ້ ພໍໄດ້ເອາະ ບູ້ຍ ບໍ່ໄດ້ເອາະ ພໍໄດ້ໝົກພີ່ນ້ອງເອີຍ ຢ່າໄດ້ເຮັດເພິ່ນຫຼາຍຕາ. ໄປ ສາວແທນຊິກັນຂຶ້ນເມືອຖຽງ ຊິເມືອເກືອໄກ່ພີ່ນ້ອງເອີຍ ຊິເມືອເກືອໄກ່ ແລ້ວກະຊິກ່ຽວຫຍ້າໃຫ້ງົວກ່ອນ ງົວຢູ່ເຮືອນພຸ້ນແຫຼະ ເພາະວ່າອີ່ພໍ່ລາວໄປລ້ຽງງົວບໍ່ໄດ້ ຝົນຕົກພີ່ນ້ອງເອີຍ. ໂອເຄເດີຈ້າ ສຳລັບຄລິບນີ້ກໍຊິຂໍຕົວລາໄປກ່ອນເດີ ພົບກັນໃໝ່ຄລິບໜ້າເດີຈ້າ ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈເດີພີ່ນ້ອງເດີ ບາຍບາຍ ບາຍ. ຝົນຕົກ. ໂອ້ຍ ໄຮ່ນີ້ສ່ຳມາຂີ້ຮ້າຍເດ້ພີ່ນ້ອງ ມີເບິດທົ່ງ ມີໄຮ່ນີ້ແຫຼະ ບໍ່ມີເຂົ້າ ໄຮ່ນະຂຽວອົມທຸ່ມງາມຄືໄປສັງ. ຜູ້ທາງນັ້ນນະບໍ່ມີຫຍ້າເລີຍ ເຂົ້ານະ ມີຫຍ້າແຕ່ໃນໂນນ ນານ້ຳນະບໍ່ມີຫຍ້າ ຝົນຕົກກະແຂງ ນ້ຳແກງກະລອຍບໍ. ເພື່ອ FC ເພື່ອຄົນດູນະຄະທຸກຄົນ. ມາຖ່າຍບັນຍາກາດໃຫ້ພີ່ນ້ອງເບິ່ງ ມາຢາມລີຢາມຕ້ອນໃຫ້ພີ່ນ້ອງເບິ່ງ ຢູ່ໄຮ່ຢູ່ນາຈ້າ ຝົນຕົກກໍມາ ເພື່ອ FC ທີ່ຮັກທຸກທ່ານ. ຂອບໃຈເດີພີ່ນ້ອງທີ່ເຂົ້າມາຮັບຊົມຄລິບໃຫ້ເດີ. ຂອບໃຈຫຼາຍໆເດີພີ່ນ້ອງເດີ ທີ່ເສຍສະຫຼະເວລາອັນມີຄ່າມາເບິ່ງຄລິບໃຫ້. ຂອບໃຈຫຼາຍໆເດີຈ້າ.